ໂທດນະ ແສນໜຶ່ງ. ຈ້ອຍສັ້ນ 100. ທ່ານອາຈານສີ ອາຈານສີ 100. ມີແຕ່ຜູ້ຢາກຊ່ອຍ ລູກຢາກຊ່ອຍ. ທ່ານນາງຫອມໄກ່ 50,000 ກີບ. ທ່ານນາງສີສົມພອນ ແຫຼະ ແສນກີບ. ທ່ານພວງ ເຫດສັງຫານ ເຫດສັງຫານ 100 ບາດ. ໂຕເດັດໆ ເປີດໄປແລ້ວ ພີ່ນ້ອງເອີຍ ເລືອກຖ່າຍຄລິບໃຫ້ເບິ່ງ. ໂຕ 500 ໂຕ 300,000 ນະ ບ່າວບອຍກໍ 300,000 ໄອ້ເຊົາກໍ 500 ລຸງເດກໍ 500. ທ່ານແຫຼມ ແຫຼມວັນ 100 100. ທ່ານຫົງ ຄືວ່າຫົງນະ ໄປແລ້ວບໍ່ກີ້ຂອງ ແມ່ນບໍ່? ຫົງຫຍັງ ມີນາມສະກຸນ ດອນຫຼາຍ ແສນໜຶ່ງ. ເອີ ເຈົ້າຈະຟ້ອງງານຂອງຢາ ຫຼາຍໃບຈຶ່ງຈະ ຫຼາຍໃບມາກເລີຍ ແສນໜຶ່ງ. ທ່ານນາງຈັນທະວີ ພັກໄວ້ນຳແດ່ເດີລູກ ຢ້ານຕິດລິຂະສິດ. ໃຜຈັນທະວີ ຈັນທະວີບໍ? ຈັກແມ່ນຫຍັງ ເປັນແມ່ນຫຍັງ. ທ່ານຊ້າງ ຊ້າງປັນຍາ 200 ບາດ. ຮູ້ຈັກຊອງມັນ. ທ່ານແຫຼ ແຫຼແລງອະ ແຫຼແລງ. ໂອ້ຍ ຕົວລໍກັບຕົວລໍ ງົງ. ແຫຼແລງ 200 ບາດ. ເປປອກ ແສນໜຶ່ງ. ດາວີ ໄຊຍະລິນ ແສນໜຶ່ງ. ເອົາໄປໄໝລູກ ດຽວເຝົ້າເດ້ ຄືວ່າເດ້ ດຽວເຝົ້າໄປ. ຮຽບຮ້ອຍເບິດແລ້ວ ຊິໄດ້ແລ້ວ ຊິໄດ້ແລ້ວ ສູ້ໆ. ເທົ່າໃດກ່ອນ ອັນໄດ້ວີນະ ແສນໜຶ່ງ ໄດ້ວີນະ ດາວີແສນໜຶ່ງ. ແມ່ໃບແສນ ນີ້ແຫຼະ 120 ນີ້ແຫຼະ. 500 ບາດ. ຜູ້ຂຽນຈົນເມື່ອຍ ຜູ້ຂຽນກໍເມື່ອຍ ຜູ້ນັບກໍເມື່ອຍ. ໂອ້ຍ ຜູ້ນັບບໍ່ເມື່ອຍດອກ ຜູ້ນັບ. ນີ້ຄືເງິນເຮົານະຮະ. ເທົ່າໃດ? ຍັງ. ໂອ້ ຄະແນນ 500 ຊອງລະຂຽນ 3 ມື້ພຸ້ນແຫຼະ. 200 ກໍຍັງເມື່ອຍ. 200 ຍັງປວດແຂນ. ທ່ານສັນຕິ ສັນຕິພອນ ສິງຄຳ ລູກກາ. ນີ້ 200 ບາດ ລູກກາ 200. ທ່ານນາງເຈົ້າ ໃສ່ວ່າບໍ່ມີລາວ ແລ້ວກໍມາອີກໄດ໋ 100 ບາດ ທ່ານນາງເຈົ້າເດີ. ອ້າຍເຈົ້າຂຽນລະບໍ່ 200? ທ່ານເອກຄູ ຈັກສຽງຫຍັງເປັນສຽງຫຍັງ ເອກຄູກໍ 200 ບາດ. ນັບເອົາ ນັບ ນັບໄດ້ ສົມສະໄໝ 50 ຟັງ. ອານົງ ຫູສັ້ນ. ສຸດທ້າຍ ທ້າຍສຸດ. ເທົ່າໄຫຼ່ ເທົ່າໄຫຼ່? 200,000. 100,000. 100,000. ຮອດ ມັນມາໃໝ່ບາດນີ້ນະ ຮອດລະບໍ່ 200 ນະ? ຮອດ. ບໍ່ ມັນບວກກັບລາຍຊື່ອັນພວກຊ່ອຍ. ຍັງຂາດຢູ່ກໍບໍ່ຫຼາຍດອກ. ກັບຜູ້ເຂົາເຈົ້າບໍ່ໄດ້ຖືຊອງມາ. ເດ້ ຈັກຊອງ? ນະ ຮອງຜູ້ເຮົາຢູ່ມາຈັກຊອງ? ນຳຜູ້ຫົວໜ້າສາມ. ກັບຜູ້ເຂົາເຈົ້າບໍ່ໄດ້ຖືຊອງມາ ເຂົາເຈົ້າລືມຊອງ. ມີຜູ້ລືມຊອງນຳບໍ່? ກໍຢູ່ໃນຫັ້ນແຫຼະ. ຢູ່ໃນ ພຽງຢູ່ສ່ຳນີ້ກໍໂອເຄຢູ່. ນີ້ຈະພວກຊ່ອຍ ເວລາແຍກແຖວກໍຊ່ອຍ 300 ເດີ. ແນ່ ເອົາໄວ້ ຄ່າຮ້ານໄດ້ຄ່າ ເຫຼືອຢູ່ເຮີ້ຍ. 5 ລ້ານເທົ່າໃດ? 5 ລ້ານປາຍ. 7,550,000 ກີບ. 10 ບາດ 2,000 ປາຍ. ຄ່າງົວເດ້ ແຕ່ວ່າຄ່າງົວນະ ນຳຄ່າດອງເດີ ໄປໄດ້ຄ່າດອງ. ເປັນເງິນ 18,000 ພີ່ນ້ອງ. ຄ່າງົວນະຢູ່ນຳຄ່າດອງ. ເຂົາເວົ້າຫຼາຍ ເຂົາເວົ້າໄດ້ 60,000. ບໍ່ 4,500 ນະ 4,500 ບໍ່. 4,500 ເຮົາໄດ້ເງິນ 18,000 ແຕ່ມັນກໍຍັງມາບໍ່ເບິດເນາະ. ເງິນໃນຊອງນີ້ຊິໄດ້ແຕ່ຄ່າໃນຮ້ານດຽວນີ້ນະ. ເຮົາຈະໄດ້ໂຈະເງິນຄ່າງົວ ໄດ້ 18,000. ແມ່ລູກສອງໂຕນັ້ນແທນກັນນະຕິ. ເຮົາມາເຮັດຮ້ານບໍ່ນີ້ນະ? ແລ້ວລະລ້ານ ລ້ານເບິດ. 5 ລ້ານ ຄ່າເຊົ່າອີກ 7 ລ້ານ. ໂອ້ ເວົ້າໄດ້ກັບຄືນ 550,000 ກີບ. 5 ລ້ານເບິດຈັກ 6 ລ້ານ 7 ລ້ານ. 550,000. 7 ລ້ານ 7 ລ້ານ. 7,550,000 ກີບ. 7 ລ້ານ 5 ແສນ. ຂຽນໄວ້ ຂຽນໄວ້. ເອົາມາ ຂຽນໄວ້. ອ່ະ ສະຫຼຸບໄປຊະກ່ອນ ມັນຊິລືມອີກຈັກໜ້ອຍ. ຄ່ານ້ຳຄ່າໃນໃຫ້ເຂົາລົງຈັກຈຸດ. ດຽວກ່ອນເດີ. ນີ້ມີທັງແມ່ ຫ້າ ຫົກ ເຈັດ. ບິນຢູ່ນຳໃຜ ບິນນ້ຳນະ? ເອົາປຸ້ນນະເດ້. ນຳຂ້ອຍ ນຳຂ້ອຍ ຢ່າພ້າວໂຕນັ້ນນະ ເອົາໂຕນີ້ໃຫ້ມັນແລ້ວຊິກ່ອນ ຊິລືມ. ພ້າວໄລ່ອັນນັ້ນ ພ້າວລາວຄ່າເສຍມັນນະ. ມັນຊິຍັງອີກຈັກຄົນ? ເຮັດຈັ່ງໃດມັນກໍໄດ້ຈົກຖົງຢູ່ແລ້ວ. ຍັງຫຼາຍຢູ່ເນາະແຖວນີ້ເນາະ. ມານີ້ໂລດ ຢ່າໄປວົນມັນ ນີ້ເອົາມາກອງພີ້ກໍໄດ້. ເຈົ້າກໍເອົາໜ້າໃໝ່ໂລດຕິ. ບໍ່ ລວມແລ້ວກໍບວກລວມນີ້. ລວມເງິນບາດ. 18,000. ຮະ? 18,000. 18,000. 18,000. ໃຊ້ເງິນນະລູກ 8,240 ບາດ. ພະຍາຍາມມາມັດເດ້. ວາງ ວາງກອດບັກໃຫຍ່. ຈັບເອົາອີກ ໄປຊື້ອັນນັ້ນເດ້ 20 ບາດ. ຢ່າພ້າວ ຊື້ເວລາ ມາຄືເຫັນນ້ອງຢາງ 60 ບາດ ເອົາໄປ 20 ບາດ ເອົາໄປແຫຼະ 20 ບາດ ຂຽນ 60 ເລກຫົກບາດນີ້ ເຫັນມັນ ເອົາທຸກຢ່າງມາ. ໂອ້ຍ ເງິນກີບ ຈັກລ້ານ? 7 ລ້ານ. 7 ລ້ານ 7 ແສນ. 7 ລ້ານ 7 ແສນ. ເທົ່າໃດເກາະ? 7,550,000 ກີບ. 7 ລ້ານ 5 ແສນ ແລກ 5 ແຕ່ລະຄົນ 550,000 ບໍ່? 550,000. 7,550,000. ໜຶ່ງ ສອງ ສາມ ສີ່ ຫ້າ 550,000 ກີບ. 5 ລ້ານ ໂຕນີ້ 5 ລ້ານ ພໍເງິນກີບ ເງິນບາດລະ 2,000 ໃນຫັ້ນຈະຫາເອົາຄົນເດີເລີຍ ເພາະວ່າເຮົາເອົາໃນນີ້ ແຕ່ວ່າສະເພາະຂ້ອຍເອົາຈົກລົງໄປຊື້ເບິດແລ້ວ 2,000 ໃນຫັ້ນຈະຢູ່ ເຮົາສົ່ງຫຍັງ ເຮົາສົ່ງເບຍ 17,000 ບໍ່ຄືເອົາເບຍມາສົ່ງເລີຍເນາະ. ເຈົ້າບໍ່ໄປເຕັ້ນ ເອົາຈົກຢູ່ຫັ້ນກ່ອນ ແລ້ວກໍເອົາເງິນໄປ ນະ ໄພກຸ້ງເມືອແຫຼະ. ເອົາແລ້ວມາເກັບເງິນໄວ້. ດຽວເອົາເງິນໄປຈ່າຍຄ່າໃນຮ້ານພີ່ນ້ອງ ເຮົາເອົາເຄື່ອງເອົາຂອງມາ ເຮົາເຊັນເດ້ ອັນເປັນພວກນ້ຳພວກເບຍ ເຮົາກໍເຊັນ ບາດນີ້ແຫຼະ ເງິນຜູກແຂນກໍໄດ້ເທົ່າໃດ? ເງິນຜູກແຂນກໍຫຼາຍເຕີບ ໄດ້ຢູ່ ແຕ່ບໍ່ໄດ້ປົນໂຕນີ້. ກັບໝູມາແຕ່ໃສ ເຈົ້າຢູ່ນຳແກງຜູ້ໃດ? ກັບໝູນະ ກັບໝູຜູ້ໃດ? ຢ່າແລ້ວ ເອົາໄວ້ໂລດ.